ເດັກນ້ອຍນັກຮຽນຢູ່ລາວຈະບໍ່ມີອາຫານທ່ຽງ ບໍ່ມີນ້ຳດື່ມໃຫ້ກິນເດີທຸກຄົນ. ບໍ່ຮູ້ວ່າຢູ່ແຖວໃນເມືອງເຂົາເຈົ້າມີນ້ຳດື່ມ ມີອາຫານທ່ຽງລ້ຽງນັກຮຽນ. ຢູ່ບ້ານເຮົາກໍຄື ຖ້າໃຜຢູ່ບ້ານໃກ້ ຕອນພັກທ່ຽງກໍຈະກັບເມືອກິນເຂົ້າຢູ່ບ້ານ ແລະໃຜຖ້າຢູ່ບ້ານໄກແດ່ກໍຈະຖືກັບເຂົ້າມາກິນຢູ່ໂຮງຮຽນເດີ. ເດືອນນີ້ເປັນເດືອນທີ່ເງິນເພຈອອກຄັ້ງແລກເລີຍທຸກຄົນ ແຕ່ເຮັດເພຈ ກໍເລີຍຊວນກັນກັບແມ່ອອກເງິນນຳກັນສອງຄົນ ເພື່ອຈະຊື້ອຸປະກອນ ແລະກໍເຮັດອາຫານໄປແຈກ. ເງິນເພຈກໍຄືເງິນຂອງທຸກຄົນຫັ້ນແຫຼະເນາະ. ມື້ນີ້ກໍເລີຍຊິເປັນສະພານບຸນໃຫ້ກັບທຸກຄົນກໍແລ້ວກັນເດີ. ອາຫານທ່ຽງມື້ນີ້ກໍບໍ່ໄດ້ມີຫຍັງຫຼາຍ ແລະກໍຫຼູຫຼາເດີທຸກຄົນ ກໍຈະມີເຂົ້າຜັດທຳມະດານີ້ແຫຼະ ຊ່ອຍກັນເຮັດກັບພີ່ນ້ອງຄົນລະໄມ້ຄົນລະມືເນາະທຸກຄົນ. ເຂົ້າຜັດທີ່ເຮົາເຮັດໄປມື້ນີ້ກໍປະມານ 60 ກ່ອງເດີ. ນອກຈາກເຮົາຈະເອົາໄປແຈກນັກຮຽນແລ້ວ ມື້ນີ້ເຮົາກໍຊິໄປແຈກຄົນພິການ ແລະກໍແຈກຄົນທີ່ເຂົາເຈົ້າບໍ່ມີນຳເນາະທຸກຄົນ. ພໍແຕ່ເຮົາມາຮອດໂຮງຮຽນ ເດັກນ້ອຍກໍຄືພາກັນດີໃຈ ແລະກໍຕື່ນເຕັ້ນ. ຂ້ອຍເຄີຍຮຽນຢູ່ໂຮງຮຽນນີ້ເດີທຸກຄົນ ເທົ່າທີ່ຈຳຄວາມໄດ້ກໍຄືເຄີຍມີເຂົາເຈົ້າມາແຈກອຸປະກອນການຮຽນ ຕອນນັ້ນກໍຄືໄດ້ປຶ້ມ ໄດ້ບິກ ໄດ້ສໍເນາະ ກໍຮູ້ສຶກວ່າດີໃຈແຮງຂະໜາດ ຖືວ່າມັນເປັນຄວາມຊົງຈຳທີ່ດີເລີຍແຫຼະ. ແລ້ວກໍຢາກໃຫ້ວິດີໂອນີ້ມັນເປັນຄວາມຊົງຈຳໃຫ້ກັບເດັກນ້ອຍທີ່ເຂົາເຈົ້າໄດ້ຮັບກໍແລ້ວກັນເດີ. ຫວັງວ່າຈະໄດ້ຮັບຄວາມສຸກທັງຜູ້ຮັບ ແລະກໍຜູ້ໃຫ້ເດີ. ເດັກນ້ອຍຊ່ຳນີ້ກຳລັງເປັນຕາຮັກເລີຍເດ້ທຸກຄົນ ເພາະວ່າເຂົາເຈົ້າເວົ້າຟັງຄວາມ ແລະເຂົາເຈົ້າກໍບໍ່ດື້. ເດັກນ້ອຍແຕ່ ປ.1 ຫາ ປ.5 ກໍມີລວມກັນປະມານ 40 ກວ່າຄົນເດີ. ຖືວ່ານັກຮຽນກໍບໍ່ຄ່ອຍຫຼາຍປານໃດເດ້ທຸກຄົນ ເພາະວ່າອັນນີ້ເປັນສອງບ້ານລວມກັນແລ້ວໄດ໋ ນັກຮຽນກໍຍັງໄດ້ຊ່ຳນີ້. ຫ້ອງໜຶ່ງກໍມີປະມານ 10 ກວ່າຄົນເນາະທຸກຄົນ ບາງຫ້ອງກໍບໍ່ຮອດ 10 ຄົນຊ້ຳເດີ. ຫຼັງຈາກທີ່ພາກັນແຈກແລ້ວ ກໍຄືພາກັນກິນແບບມີຄວາມສຸກແຮງຂະໜາດເລີຍ. ນີ້ແຫຼະຄືຄວາມສຸກຂອງຜູ້ໃຫ້ນະເນາະ ເຫັນເດັກນ້ອຍເຂົາເຈົ້າອີ່ມ ເຫັນເດັກນ້ອຍກິນ ເຮົາກໍມີຄວາມສຸກແລ້ວ. ບາງທີຄວາມສຸກມັນກໍບໍ່ຈຳເປັນຕ້ອງຫຼູຫຼາສະເໝີໄປແມ່ນບໍ່ ແລະເຮົາກໍບໍ່ຈຳເປັນຕ້ອງມີພ້ອມທຸກຢ່າງແລ້ວຈຶ່ງໃຫ້ຄົນອື່ນ ເພາະເຮົາກໍບໍ່ຮູ້ວ່າມື້ໃດທີ່ເຮົາພ້ອມ ແລະຖ້າມື້ທີ່ເຮົາພ້ອມ ເຮົາອາດຊິບໍ່ມີໂອກາດແລ້ວກໍໄດ້. ເພາະສະນັ້ນແລ້ວ ຟ້າວເຮັດໃນຕອນທີ່ເຮົາຍັງມີໂອກາດ. ຫຼັງຈາກທີ່ເຮົາມາຈາກແຈກເຂົ້ານັກຮຽນແລ້ວ ເຮົາກໍຈະແວ່ແຈກຕາມໝູ່ບ້ານ ຄືເຮົາຈະໄປຢາຍໃຫ້ຄົນພິການ ແລະກໍຜູ້ເຖົ້າທີ່ເຂົາເຈົ້າຊ່ອຍເຫຼືອຕົວເອງບໍ່ໄດ້. ມື້ນີ້ກໍຖືວ່າເປັນມື້ທີ່ມີຮອຍຍິ້ມ ແລະກໍເປັນມື້ທີ່ມີຄວາມສຸກທີ່ສຸດເລີຍທຸກຄົນ. ເພາະຂ້ອຍຄິດມາຕະຫຼອດເດ້ວ່າມື້ໜຶ່ງຖ້າຂ້ອຍມີເງິນນະ ຂ້ອຍຈະໄປຫາແຈກຄົນທີ່ເຂົາເຈົ້າດ້ອຍໂອກາດ ແຕ່ວ່າກໍຍັງບໍ່ມີໂອກາດນັ້ນເທື່ອເນາະ. ກໍຊິພະຍາຍາມເຮັດເທົ່າທີ່ເຮົາເຮັດໄດ້ ແລະກໍເຮັດເທົ່າທີ່ກຳລັງເຮົາມີເນາະທຸກຄົນ. ເພາະວ່າການທີ່ເຮົາເຫັນຄົນອື່ນມີຄວາມສຸກນະ ເຮົາກໍຊິຮູ້ສຶກມີຄວາມສຸກໄປນຳ. ຫວັງວ່າທຸກຄົນທີ່ເຂົ້າມາເບິ່ງວິດີໂອນີ້ຊິມີຄວາມສຸກ ແລະກໍມີຮອຍຍິ້ມໄປນຳກັນເດີ.